ເບິ່ງ ຊີມພ້ອມບໍ່? ໃສ່ບ່ວງເດ້. ຈະຊີມກ່ອນ. ໂອ້ຍ ຊີມກ່ອນໝູ່ກ່ອນຄູ່ແລ້ວເດ້ຂ້ອຍໄດ໋. ຕີໄດ້ບໍ່? ຊີມກ່ອນໝູ່ກ່ອນຄູ່ແລ້ວເດ້. ໄດ້ບໍ່ເຊັດ? ຮະ? ຕີໄດ້ບໍ່? ຕີໄດ້ບໍ່? ຕີຊົມໄດ້ບໍ່? ຄອມເມັນສົດໆເດີເນາະ. ຄອມເມັນສົດໆເລີຍ ຮັບໄດ້ຢູ່ບໍ່ເນາະ? ຄຳໜຶ່ງ ແຕ່ວ່າແມ່ນຊີມໄດ້ເດ້ ຂອງເບິ່ງ ແມ່ນຊີມໄດ້. ອັນນີ້ຕຳຕອນບໍ່ແມ່ຄ້າ? ແມ່ນ. ຕຳຕອນນີ້ນີ້ ເອົາແລ້ວນະ ບໍ່ສຽງພໍແລ້ວ ແມ່ຄ້າ. ຈາງບໍ່? ປັບໝາກຊຶບ. ໂດຍ ເອົາລະຢ່າລະ. ຊິເດີນທາງໄປບ້ານແມ່ຕູ້ຄູນ. ອັນນີ້ຈະເປັນເຄື່ອງຂອງທີ່ວ່າເຮົາຊື້ໄປກະຕຽມຂຶ້ນບ້ານໃໝ່ຂອງແມ່ຕູ້ຄູນເດີພີ່ນ້ອງເດີເນາະ. ມີນ້ຳ 10 ແພັກ ແລ້ວກະມີເນື້ອໝູ 8 ໂລເນາະ. ຕອນແລກວ່າຈະເອົາ 7 ໂລ ວັນນີ້ເພິ່ນເອົາມາສ້າງຮອດ 8 ໂລແລ້ວ ກໍເລີຍເອົາຮອດ 8 ໂລເລີຍພີ່ນ້ອງເອີຍເນາະ. ອັນນີ້ກໍຈະເປັນງົບຂອງທາງແມ່ຍາຍຕາ ຜັກມີຫຍ້າພີ່ນ້ອງເອີຍເນາະ. ນ້ຳສົ້ມນ້ຳຫວານ ຕົ້ມຂະໜົມ ຊື້ໄປໃນມື້ນີ້ເນາະ. ນີ້ແຫຼະພີ່ນ້ອງເອີຍ ຍັງບໍ່ທັນໄດ້ຮອດເນາະ ຍັງເດີນທາງຍັງບໍ່ທັນຮອດ. ພໍດີແວະກິນເຂົ້າກ່ອນພີ່ນ້ອງ ເພາະວ່າຕອນນີ້ມັນກະບ່າຍໂມງແລ້ວ ພາກັນແວະກິນເຂົ້າແລ້ວກໍຈັ່ງຊິເດີນທາງໄປຕໍ່ເນາະ. ຊື້ເຄື່ອງຊື້ຂອງໄປຂຶ້ນເຮືອນແມ່ຕູ້ຄູນມື້ອື່ນພີ່ນ້ອງເອີຍ ກະຕຽມໄວ້ເນາະ. ແຕ່ວ່າກໍຍັງບໍ່ ມື້ເຊົ້າບໍ່ຮູ້ວ່າຊິໄປທັນຫຼືບໍ່ເນາະ ມີແຕ່ວ່າເຮົາຊື້ເຄື່ອງຊື້ຂອງໄປຕຽມໄວ້ແລ້ວກະພາກັນແວະກິນເຂົ້າສາກ່ອນເນາະ. ມີຫຍັງກິນແດ່ເດ້ມື້ນີ້ເນາະ? ໂອ້ ປີ້ງປູປີ້ງປາເນາະ. ໂດຍ ຕົ້ມຫອຍ ປີ້ງປູປີ້ງປາ ມີແຕ່ປາກັບຫອຍ. ອັນນີ້ເພິ່ນສັ່ງຕຳຫຍັງນີ້? ເພິ່ນສັ່ງຕຳຕອນກັບຕຳໝີ່. ອໍ ຕຳໝີ່ບໍ່? ບໍ່ເອົາບໍ່? ຕຳໝີ່ບໍ່? ໂດຍ ຕຳໝີ່ ຕຳຕອນ. ອໍ ຕົ້ມຫອຍບໍ່? ເບິ່ງກ່ອນເດີ ຖາມເບິ່ງນັ້ນກ່ອນ. ເຈົ້າຊົມເປັບຊີ ພີ່ນ້ອງເອີຍ ນ້ຳດອກນ້ຳດື່ມ ມີຄົບໄປເລີຍ. ນ້ຳສົ້ມນ້ຳຫວານກໍມີເນາະ. ໂທ້ ປີ້ງປາເພິ່ນຄັກແທ້ນີ້ເນາະ. ພີ່ນ້ອງເອີຍ ເພິ່ນເລືອກໄປແລ້ວບໍ່ນີ້? ຮຸ່ງກ່ອນ ຕຳອັນລວມກ່ອນເນາະ. ໂດຍ ແຕ່ແຊບແທ້ນີ້ພີ່ນ້ອງເອີຍ. ຖ້າຊີມເບິ່ງຕອນແລ້ວເດີ. ຊີມເບິ່ງຕອນແລ້ວ ມີຮອດໝາກສາລີພີ່ນ້ອງເນາະ ໝາກເຂົ້າໂພດກໍມີ. ເຮັດໃຫ້ນັ້ນເດີ ເຮັດໃຫ້ຄິດຮອດເດ້ເນາະ. ຜັກກະລີນີ້ ໂອ້ ເປັນຕາຄິດຮອດຢູ່ເດ້ນີ້ເນາະ. ກິນຕຳແຊບໆນີ້. ໂອ້ ຄິດຮອດຮ້ານລາວນີ້ແລ້ວ. ໂອ້ຍ ເດີ ເພິ່ນມາ ຊິໂດນນະ ລຸ້ນເດ້ ລຸ້ນ. ເອົ້າ ບໍ່ໄດ້ ບໍ່ ບໍ່ໄດ້ ໃຫຍ່ນຳຖົງນີ້ເນາະ. ຄ້າຍໆ ພິສູດໄວ້ນີ້ບໍ່ ພິສູດເອົາຈັກ ພິສູດຄ້າຍໆ ຈັ່ງໃດວ່າບໍ່ແຊບເດ້ນີ້. ເອົາ ພີ່ນ້ອງເອີຍເນາະ ມື້ເຊົ້ານີ້ຝົນຕົກ ພີ່ນ້ອງເອີຍ. ອັນນີ້ຈະເປັນນ້ຳທະເລຈືດ ພີ່ນ້ອງເອີຍເນາະ ນ້ຳທະເລຈືດ. ໂອ້ໂທ້ ໝອກຄຸນົວຢູ່ ພີ່ນ້ອງເອີຍເນາະ ແນມໄປທາງໃດກໍໄດ້ ໝອກກ່ອນຕອນ. ອັນນີ້ຢູ່ເປັນທາງອ່າງສຸຍເດີພີ່ນ້ອງເດີເນາະ ອ່າງສຸຍ ຢູ່ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ແດດເປັນແດດເລີຍພີ່ນ້ອງເອີຍເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຄູ່ສູ່ຄົນ ພົບພໍ້ກັບຊ່ອງບ່າວແສນ Channel ເດີພີ່ນ້ອງເດີ. ກຳລັງຊິເດີນທາງໄປບ້ານແມ່ຕູ້ຄູນ. ອັນນີ້ຈະເປັນເຄື່ອງຂອງທີ່ວ່າເຮົາຊື້ໄປກະຕຽມຂຶ້ນບ້ານໃໝ່ຂອງແມ່ຕູ້ຄູນເດີພີ່ນ້ອງເດີເນາະ. ມີນ້ຳ 10 ແພັກ ແລ້ວກະມີເນື້ອໝູ 8 ໂລເນາະ. ຕອນແລກວ່າຈະເອົາ 7 ໂລ ວັນນີ້ເພິ່ນເອົາມາສ້າງຮອດ 8 ໂລແລ້ວ ກໍເລີຍເອົາຮອດ 8 ໂລເລີຍພີ່ນ້ອງເອີຍເນາະ. ອັນນີ້ກໍຈະເປັນງົບຂອງທາງແມ່ຍາຍຕາ. ຮະ ມີຫຍັງດັງປອກໆໆ ຄືດັງ ມີຜັກມີຫຍ້າພີ່ນ້ອງເນາະ. ນ້ຳສົ້ມນ້ຳຫວານ ຕົ້ມຂະໜົມ ຊື້ໄປໃນມື້ນີ້ເນາະ. ນີ້ແຫຼະພີ່ນ້ອງເອີຍ ຍັງບໍ່ທັນໄດ້ຮອດເນາະ ຍັງເດີນທາງຍັງບໍ່ທັນຮອດ. ພໍດີແວະກິນເຂົ້າກ່ອນພີ່ນ້ອງ ເພາະວ່າຕອນນີ້ມັນກະບ່າຍໂມງແລ້ວ ພາກັນແວະກິນເຂົ້າແລ້ວກໍຈັ່ງຊິເດີນທາງໄປຕໍ່ເນາະ. ຊື້ເຄື່ອງຊື້ຂອງໄປຂຶ້ນເຮືອນແມ່ຕູ້ຄູນມື້ອື່ນພີ່ນ້ອງເອີຍ ກະຕຽມໄວ້ເນາະ ແຕ່ວ່າກະຍັງບໍ່ ມື້ເຊົ້າບໍ່ຮູ້ວ່າຊິໄປທັນຫຼືບໍ່ເນາະ ມີແຕ່ວ່າເຮົາຊື້ເຄື່ອງຊື້ຂອງໄປຕຽມໄວ້ ແລ້ວກະມື້ອື່ນກະຈັ່ງຊິຂຶ້ນໄປ ຖ້າວ່າບໍ່ທັນກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ ແຕ່ວ່າເຮົາຊິຊື້ເຄື່ອງກະຕຽມໃຫ້ເພິ່ນໄວ້ເນາະ ກະຂຶ້ນພໍເປັນພິທີ ກະບໍ່ໄດ້ເຮັດອີ່ຫຍັງມາກມາຍ ພີ່ນ້ອງເອີຍເນາະ ໄປບອກໄປເລົ່າຜູ້ເພິ່ນຮູ້ຈັກ ມາຂຶ້ນພໍເປັນພິທີ ແລ້ວກະໄດ້ຢູ່ໄດ້ນອນ ພີ່ນ້ອງເອີຍເນາະ. ແຕ່ວ່າເປັນຜ້າຫົ່ມຜ້າແພນະ ບໍ່ໄດ້ຊື້ໄປ ເພາະວ່າຊື້ຕາມງົບ ທາງແມ່ເພິ່ນຝາກມາໃຫ້ ກະຊື້ຄຸ້ມຢູ່ຄຸ້ມກິນຫຼັກໆນະ ພີ່ນ້ອງເອີຍເນາະ. ໄປ ເຂົ້າໄປກິນເຂົ້າ ນີ້ພີ່ນ້ອງເອີຍ ພາກັນແວ່ກິນເຂົ້າສາກ່ອນເນາະ. ມີຫຍັງກິນແດ່ເດ້ມື້ນີ້ເນາະ? ໂອ້ ປີ້ງປູປີ້ງປາເນາະ. ໂດຍ ຕົ້ມຫອຍ ປີ້ງປູປີ້ງປາ ມີແຕ່ປາກັບຫອຍນີ້. ເອີ ອັນນີ້ເພິ່ນສັ່ງຕຳຫຍັງນີ້? ເພິ່ນສັ່ງຕຳຕ່ອນກັບຕຳໝີ່. ອໍ ຕຳໝີ່ບໍ່? ບໍ່ເອົາບໍ່? ຕຳໝີ່ບໍ່? ໂດຍ ຕຳໝີ່ຕຳຕ່ອນ. ອໍ ຕົ້ມຫອຍບໍ່? ເບິ່ງກ່ອນເດີ ຖາມເບິ່ງນັ້ນກ່ອນ. ເຈົ້າຊຸມເປັບຊີ ພີ່ນ້ອງເອີຍ ນ້ຳດອກນ້ຳດື່ມ ມີຄົບໄປເລີຍ. ນ້ຳສົ້ມນ້ຳຫວານກໍມີເນາະ. ເອີ ໂທ້ ປີ້ງປາເພິ່ນຄັກແທ້ນີ້ເນາະ. ເອີ ພີ່ນ້ອງເອີຍ ເພິ່ນເລືອກໄປແລ້ວບໍ່ນີ້? ເລືອກໄປແລ້ວ. ໂອ້ ໂດຍ ຕົ້ມຫອຍກໍມີ ພີ່ນ້ອງເອີຍ. ຕົ້ມຫອຍ ໂທ້ ໝາກບົວກໍມີ. ເອີ ໝາກບົວ ໝາກບົວ ພີ່ນ້ອງເອີຍ. ກຽງນຳກັນເດີພີ່ນ້ອງເດີ. ສັ່ງແລ້ວບໍ່ ບ່າວຈິດ? ສັ່ງແລ້ວ ສັ່ງແລ້ວ. ສະບາຍດີ. ບໍ່ໄດ້ເອົາຫຼາຍເດ້ ເອົາພໍກິນແຫຼະ. ສັ່ງຫຍັງນຳແດ່? ມີຕຳສອງຕຳ ຕຳໝີ່ ແລ້ວກໍຕຳຕ່ອນ. ຕຳໝີ່ຕຳຕ່ອນ. ເອີ ແລ້ວກໍ ຕຳໝີ່ຕຳຕ່ອນ. ຕຳຕ່ອນແບບໃດ? ຕຳຕ່ອນ ມັນຈະ ມີຫອຍແດ່ ລູກຊຸງລູກຊີ້ນແດ່ ຕຳລວມຊີ້ບໍ່? ຕຳລວມ. ເອີ ແລ້ວກໍປາ ຕຳທະເລ ຕຳທະເລ ຕຳນ້ຳໂຂງ ຕຳທະເລ ຕຳ ຕຳສຸຍ ເລີຍວ່າບໍ່ຖືກຈັກເທື່ອເລີຍເນາະ ສຸຍຕະຫຼອດນະ. ເອີ ແລ້ວກໍປາ ພາບມັນຄືເມືອງໝອກວ່ະ. ໄດ້ໄປນັ່ງ ນັ່ງຫັ້ນ ແລ້ວກໍຕັ້ງກ້ອງຢູ່ນີ້ ນັ່ງຖ້າແປັບໜຶ່ງເດີ. ເອີຍ ເອົາວ່າຊັ້ນ ເຈົ້າວ່າຊິຍ້ອນມາຊິໄທຊັ້ນ. ນີ້ເຮົາກຳລັງນັ້ນ ໝອກຄືເກົ່າເດ້. ເປັນຕາກ້ອງໄປບໍ່? ໂອ້ ພີ່ນ້ອງເອີຍ ແມ່ຄ້າເພິ່ນຕຳບັກຫຸ່ງກ່ອນ ຕຳອັນລວມກ່ອນເນາະ. ໂດຍ ໄປແຊບແທ້ນີ້ພີ່ນ້ອງເອີຍ. ຖ້າຊີມເບິ່ງຕອນແລ້ວເດີ. ເອີ ຊີມເບິ່ງຕອນແລ້ວເພິ່ນວ່າ. ປາດຸກນາແບບຕົວຍັງໃຫຍ່. ປີ້ງປູປີ້ງປາ ຫາແຕ່ປີ້ງໃໝ່ໆ. ເອີ ລ້າງມືກ່ອນ ເພິ່ນກໍຊິມີນ້ຳລ້າງມືໃຫ້ແບບນີ້ພີ່ນ້ອງເນາະ ລ້າງມື. ເອົາ ຄົນສ້າງເອົາ ບໍ່ໄດ້ ບໍ່ນີ້ ເອົາ ເອົາ ໝູເບິດ ໝູນີ້ ທາແຊງເພິ່ນກໍເຂົ້າງາມເບິດແຫຼະເນາະ ຂຽວອຸ້ມທຸ່ມຢູ່. ເອີ ສັກໜ້ອຍກໍວ່າໄດ້ກ່ຽວໄດ້ນີ້ເນາະ ມີໜ້າຊຸມໜ້າແຊງພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ເອົາ ໂທ້ ເປັນຕາແຊບແທ້ອັນນີ້ບໍ່? ໂອ້ຍ ມີຮອດໝາກສາລີພີ່ນ້ອງເນາະ ໝາກຂ້າວໂພດກໍມີ. ເຮັດໃຫ້ນັ້ນເດີ ເຮັດໃຫ້ຄິດຮອດເດ້ເນາະ. ເອີ ຄັກອີ່ຫຼີນີ້ ໂອ້ ເປັນຕາຄິດຮອດຢູ່ເດ້ນີ້ເນາະ ກິນຕຳແຊບໆ. ໂອ້ ຄິດຮອດຮ້ານລາວນີ້ແລ້ວ. ມາແວ່ເດີ ເພິ່ນມາແວ່ຕະຫຼອດເລີຍ. ເບິ່ງ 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 ຊີມພ້ອມບໍ່? ໃສ່ບ່ວງເດ້ ຈະຊີມກ່ອນ. ເອີ ບ່ວງ ຊີມກ່ອນໝູ່ກ່ອນຄູ່ເລີຍໄດ້ຂ້ອຍໄດ້. ຕີໄດ້ບໍ່? ຊີມກ່ອນໝູ່ກ່ອນຄູ່ເລີຍໄດ້ນີ້. ຮະ? ຕີໄດ້ບໍ່? ຕີໄດ້ບໍ່? ຕີຊົມໄດ້ບໍ່? ຄອມເມັນສົດໆເດີເນາະ. ຄອມເມັນສົດໆເລີຍ ຮັບໄດ້ຢູ່ບໍ່ເນາະ? ເອີ ຄຳໜຶ່ງ ແຕ່ວ່າແມ່ນຊີມໄດ້ເດ້ ເບິ່ງ ເບິ່ງຊີມໄດ້. ອັນນີ້ຕຳຕ່ອນບໍ່ແມ່ຄ້າ? ແມ່ນ. ເອີ ຕຳຕ່ອນນີ້ນີ້. ເອົາແລ້ວນະ ບໍ່ສຽງພໍແລ້ວ. ຈາງບໍ່? ປັບໝາກຊຶບ. ໂດຍ ເອົາລະຢ້ານລະ ຢ້ານຊິເວົ້າວ່າເຄັມ. ເອົາຢາກເບິ່ງເລີຍເນາະ. ມັນແຈ້ງ ແຈ້ງເນາະ. ມັນແຈ້ງ ມັນແຈ້ງ ນີ້ ນີ້ ເນາະ. ຄັກເດ້ຢູ່ນີ້. ມາ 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 ມາ. ກິນເຂົ້າກ່ອນພີ່ນ້ອງເອີຍ ພາກັນໄປບ້ານແມ່ຕູ້ຄູນພຸ້ນແຫຼະ. ບໍລິການເອງໄດ້ບໍ່ມື້ນີ້ນະ? ບໍລິການເອງໄດ້ບໍ່? ໂອ້ເນາະ ບໍລິການເອງແລ້ວ. ເຈົ້າມານັ່ງພີ້ ດີແທ້. ຮະ? ໄດ້ບໍ່? ນັ່ງຫົວໂຕະກໍໄດ້. ໂອ້ຍ ໂຕະຢ່າງຕັດ ແຕ່ຄົນໂຕໃຫຍ່ນັ່ງທາງໜ້າບໍ່? ມັນແມ່ນຫຍັງອັນນີ້ນະ? ຈະນັ່ງເທິງກາງກໍໄດ້ ເທິງເລີຍ. ຊິມກ່ອນໄດ້ບໍ່? ຮະ ຂ້ອຍຊິມແລ້ວນະ ຜ່ານແລ້ວ. ຂ້ອຍຊິມແລ້ວ ຜ່ານແລ້ວ. ໂອ້ຍ ໂອ້ ມັນເບິດຍົກຕົວ. ຊິມກ່ອນເປັນຫຍັງ? ນ້ຳມັນກິນຢູ່ພຸ້ນເລີຍ. ຈັກຊິມເລີຍ ຢາຍນີ້ກວ່າເຫັນມາກໍໄດ້ ນ້ຳໃນມາໃຫ້ແດ່. ກ່ອນໄປວຽກເນາະ. ມື້ເຮົາຊິທັນບໍ່ເນາະ? ມື້ນະ ບໍ່ທັນໄດ້ຂ້ອຍວ່າ. ມື້ຈະໄປເນາະ. ເອົ້າ ທາງເວົ້າແທ້ ມື້ຂຶ້ນເນາະ. ມື້ຂຶ້ນນີ້ ຕຽມຂຶ້ນເຮືອນມື້ນີ້ ມື້ອື່ນວ່າບໍ່ໄປ ມັນກໍບໍ່ແມ່ນເດ້ເນາະ. ມີແຕ່ບໍ່ທັນ ຄາວຽກບໍ່ຊະ? ບໍ່ໄດ້ຄາ. ຄັນບໍ່ຄາວຽກກໍໄປ ຄັນວ່າຄາວຽກຄາງານກໍຈັ່ງໄປຍິນດີນຳຫຼັງກໍໄດ້. ໄປແລ້ວເນາະ ບໍ່ໄດ້ເດ້ເນາະ. ໄປແລ້ວບໍ່ ເພາະວ່າເປັນເດັກອອກເດ້ມື້ອື່ນ. ເອົາຂະໜົມນັ້ນມາໃສ່ໄດ້. ບໍ່ເອົາ ເອົາຂະໜົມນະ. ເອົາໄປ ຂະໜົມເລເດ້. ໄປລືມເດ້ນີ້. ເດີນທາງເມືອບ້ານເຮັດໄດ້. ເອົາ ກິນກັບຂະໜົມກໍໄດ້ຢູ່ເນາະ. ນ້ຳຂ້ອຍເດີ. ຈ້າ ຈ້າ ຈ້າ. ຂະໜົມເລເຫລອ? ດຽວນັ້ນ ດຽວນັ້ນແລ້ວ ນີ້ ໂຕພຸ້ນ ບໍ່ແມ່ນ. ຍ່າງມາຊີ້ບອກແລ້ວໄປ. ມາໃສ່ໂລດ. ນີ້ໆ ຍ່າງຊີ້ບອກເລີຍ. ດຽວຈະພາເຮັດຈັກເທື່ອໄດ້ບໍ່ຊິ? ໃສ່ເບິ່ງເວີຍ. ແຕ່ຂ້ອຍກໍຊິນັ້ນ ເປັນແມ່ຄ້າຫົວຂວັນເຮັດໄດ້. ນັ້ນ ເອົາຂະໜົມໃສ່ ແມ່ຄ້າຫົວຂວັນເຮັດໄດ້ພີ່ນ້ອງ. ໂອ້ ນີ້ບໍ່ ໂອ້ ມັນມີຂ້ອຍນຳເລີຍນະ. ກິນ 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 ກິນໂລດໄດ໋ ຂ້ອຍຍັງບໍ່ໄດ້ກິນຈັກຕອນດອກ. ຈັ່ງວ່າ ເອົານີ້ບໍ່ນີ້. ຊິໂດນນະ. ວ່າດອກ ລຸ້ນເດ້ ລຸ້ນ. ເອົ້າ ເບິດແລ້ວບໍ່? ບໍ່ໄດ້ ໃຫຍ່ນຳຖົງທີ່ເນາະ. ຄ້າຍໆ ພິສູດໄວ້ນີ້ບໍ່? ພິສູດແລ້ວວ່າຈັ່ງ ພິສູດນີ້ຄ້າຍຈັ່ງໃດວ່າບໍ່ແຊບເດ້ນີ້. ນີ້ເບິ່ງຕ້ອງ ໂອ້ຍ ສູດຂ້ອຍຄືບໍ່ໄດ້ນີ້ນະ ບໍ່ໄດ້ເນາະ. ເຮັດແບບນີ້ບໍ່? ນີ້ສູດບໍ່ແຊບ ວ່າດອກບໍ່ແຊບ. ອັນນີ້ສູດບໍ່ແຊບເພີ່ມເຕີມໄປເບິດອັນນີ້. ຂະໜົມນຳເນາະ. ເຫັນບໍ່? ຄືຢູ່ບໍ່ລະ? ໃຫ້ເກີນນະເວີຍ ແຊບໂລດນະ. ເຂົ້າທ່າ ເຂົ້າທ່າ. ຕັບໝົກຊິບໂລດນະ. ແຕ່ຂະໜາດກິນກັບຂະໜົມມັນກໍແຊບຢູ່ເນາະ ແຕ່ຂະໜາດກິນແຕ່ຂະໜົມກໍໄດ້. ມັນຕ້ອງ ເອົາຢູ່ ແຊບຢູ່. ເບີໜຶ່ງຢູ່ ເບີໜຶ່ງ. ໄປກັນແລ້ວກໍ ເຮົາເຫັນເຮົາບໍ່ໄດ້ກິນແລ້ວເນາະ. ເທື່ອຊິຮູ້ລົດຊາດຕິ. ແມ່ນ. ຝົນບໍ່ໄດ້ຕົກບໍ່ທາງນີ້? ຢູ່ບ້ານໃດເດນີ້ຫຍາ? ວ່າມັນຕົກແຮງເລີຍຢູ່ວ່າ. ສົ່ງຍັງປຽກຢູ່ດີນີ້. ແມ່ນ. ເປົາ ວ່າແລ້ວ ແຂ່ງຄົນໄປເອົາເຄື່ອງແລ້ວນີ້ຍັງປຽກຢູ່. ມັນຕົກບາງພື້ນທີ່ເນາະ. ແບບຊັກແລ້ວກໍໄປຕາກແລ້ວກໍຍັງຝົນຕົກຫ້າມຕໍ່ນະ. ອໍ ຢູ່ບ້ານຝົນຕົກແຮງເລີຍມື້ເຊົ້ານີ້. ແມ່ນ. ອອກມາແລ້ວ ໂອ້ຍ ຂີ້ຕົມບາງທີນະ. ຂ້ອຍຈະໄປລົງຮອດຕະຫຼາດ ບໍ່ລະເຕີນ ໄປລົງຮອດຕະຫຼາດນັດວ່າ. ຝົນຕົກລະທາງເນາະ ໄປລາດເຊົ້າເນາະ. ແມ່ນ. ກໍຄືວ່າທາງອອກມາບ້ານຄືວ່າພະລາດຫົວເຕີຫົວເຕີນ. ແມ່ນ ຫຼາຍຄົນລົ້ມ. ບໍ່ວຽກກໍຄືວ່າ 38 ເທື່ອ. ຫຼາຍຄົນຈະໄດ້ລົ້ມເຊົ້ານີ້ນະ. ເມຍມາເວດກໍລົ້ມ. ແມ່ນ. ມີໂອເວດມາພີ່ບໍ່? ໂອ້ຍ ລາວເຂົ້າໄປລ້າງຢູ່ເຮືອນ ລາວເຂົ້າໄປລ້າງ ລາວໄປຂາຍປາແລ້ວລົ້ມ ຈັກໜ້ອຍຊິ ເຂົ້າ ໂອ້ ມີເຂົ້ານຳ. ຄືລົ້ມແທ້. ຮະ ໂອ້ຍ ຫົນທາງນັ້ນນະນະ ສຸດຍອດເດ້ ບໍ່ຄຳເອີ້ນນະ. ເອົາແບບນີ້ເດີ. ຖືກແທ້ຕິ. ລົ້ມ ຫົນທາງບ້ານເຮົານະມັນແນ່ນອນ. ໂອ້ ມັນເປື້ອນເດ້. ດິນດ່າງເນາະ. ມັນພໍດີກະເຕີນ. ເຂົ້ານີ້ເອົາຈັກຕິບະ? ເຂົ້ານະ ເອົາ ໂອ້ ເພິ່ນຂາຍເປັນນັ້ນເນາະ. ເອົາສອງຕິບກ່ອນກໍໄດ້. ໂລ ເອົາໂລໜຶ່ງກ່ອນກໍໄດ້. ເອົາໂລໜຶ່ງກ່ອນ. ປາດຸກນາແຊບເດ້. ແມ່ນບໍ່? ປາດຸກນາບໍ່? ເອີ ລືມໄປວ່າແຊນບໍ່ກິນປາດຸກນາ. ວ່າ ບໍ່ໄດ້ອີກແລ້ວ. ເອົາຕົວໃດວະເນາະ? ໄປ າວສາວວ່າລູກນ້າບໍ່ ເຈົ້າເອົາຄົນໝູ່ຢູ່. ເອີ ໂອ້ ມາແລ້ວວ່າຊັ້ນ. ຕຳມີວ່າຕອນນີ້ນະ. ຝາກໄປນີ້ເດີ ຜູ້ໜ້າກຳລັງຊິຕຳໃຫ້ເດີ. ໂດຍ ຕິໂທ ພີ່ນ້ອງເອີຍ. ອັນນີ້ກໍບໍ່ໃສ່ຂະໜົມບໍ່ ເຮືອນບໍ່? ພໍແລ້ວ ພໍແລ້ວ ໃສ່ ຄືກັນແທ້ເນາະ. ຢ້ານວ່າ ເຂົ້ານ້ຳຈ້ຳປາກ່ອນ. ຄົນບໍ່ຄ່ອຍຫຼາຍເນາະ ແຖວຊຸມນີ້ກັນເນາະ. ເປັນຊ່ວງບໍ່? ເປັນຊ່ວງບໍ່ຄົນມາ ຫຼືວ່າຊ່ວງແລງບໍ່? ຄືວ່າເປັນນຳເທດສະການ ກໍມີເທດສະການເນາະ. ເຮົາມາຕຳມື້ນີ້ເນາະ. ນີ້ຕຳຫຍັງ? ຕຳຕອນ. ມີຕຳມາມ່າ ຕຳໝີ່ ຕຳໝີ່ ຕຳໝີ່. ເຮັດຕອນ ນີ້ຫາຍໄປໄດ້ເດ້. ເອີ ເບັດຕຳຕອນທີ່ບໍ່ເບັດລວມ. ຕຳຕອນ. ນີ້ເຊັ່ນກັນນີ້ກັນເນາະ. ແມ່ນແລ້ວ. ເດີພີ່ນ້ອງເດີ ກິນເຂົ້ານຳກັນ. ນີ້ປ້າອີກແລ້ວບໍ່? ອັນຢູ່ແຖວທີ່ວ່າເຄີຍພານ້ອງເຕ້ຍເພິ່ນມາຢູ່ພີ່ນ້ອງ. ແຖວນີ້? ເອົ້າ ໂອ້ ແມ່ນຢູ່. ພະອາຈານເຄີຍມາສັນເຂົ້ານີ້ເດ້ ແຕ່ກ່ອນພຸ້ນແຫຼະເນາະ ແຕ່ດົນເຕີບພຸ້ນແຫຼະພີ່ນ້ອງ. ເອົາຄືໄດ້ບໍ່? ເອົາເວີຍ ແຊບຢູ່. ເອົາມາຕຸ້ຍອີກໃຫ້ໂຕ. ຂ້ອຍເຄີຍກິນຂະໜົມບົດເຂົ້ານີ້ ແຊບເດ້. ກິນບໍ່? ເຮັດເປັນເລີຍ ເຮັດເປັນທີບເນາະ. ເອົາເລີຍ ເອົາເລີຍ ເອົາເລີຍ. ເອົາແຊບເລີຍ ກິນຂະໜົມ ເຂົ້າຮ້ອນກິນກັບຂະໜົມເດ້ກໍແຊບຄືກັນ. ເອົາເລີຍ. ເຄີຍກິນຢູ່ແລ້ວ. ເຄີຍກິນນັ່ງຢູ່ລົດແມ່ນບໍ່? ນີ້ເຂົ້າແຫ້ງເນາະ. ບໍ່ມີໃຫ້ຊື້ເຂົ້າຂະໜົມເດ້ໃສ່ແລ້ວ. ອີ່ມເສີຍເນາະ. ອີ່ມເສີຍ. ໃຫ້ກິນນ້ຳເຈົ້ານະ. ຈັກແຫຼະ ຈັກຄົນແຖວນີ້ໄດ້ກິນນະ. ບໍ່ຊິມາ ບໍ່ຊິມານຳຢູ່ໄດ້ ມັນແບບຄາວຽກ. ໂອ້ ຄາວຽກບໍ່? ເອົ້າ ບໍ່ຊິມາຄາວຽກ. ເຢບໍ່ຊິມາແລ້ວ. ບໍ່ຊິມານຳຢູ່ຄາວຽກຊິ. ລືມວ່າຊັ້ນ ໄປຮັບໝູ່ ໄປຮັບໝູ່ມາແຕ່ໄທ. ເລືອກ ມາພີ່ນ້ອງເອີຍ. ກິນແລ້ວເດີນທາງໄປ. ເອົາເດີພີ່ນ້ອງເດີເນາະ. ຊິແວະ ເຈົ້າເຄີຍກິນບໍ່? ກິນເຂົ້າກັບໝາກກະບົກ. ເຮີ້ຍ ບໍ່ເຫັນເຄີຍເນາະ. ໝາກກະບົກເຄີຍຢູ່ກັນ. ອ້າວ ເຄີຍຢູ່. ເຊື່ອຂ້ອຍເຄີຍ ຫຼືຂ້ອຍກິນ. ແຊບຢູ່. ລີໂດເນຍ. ບໍ່ເຄີຍ ເຊື່ອຂ້ອຍແຕ່ເກີດມາ. ເຂົ້າລີໂດເນຍ. ເຂົ້າກະແລັມ. ເຄີຍກິນບໍ່? ເຄີຍກິນແຕ່ກະແລັມ. ກະແລັມ ໝາກໂມ ໝາກກ້ວຍ. ລີໂດ ລີໂດກໍກິນ ເຂົ້າລີໂດ. ກໍແຊບໄດ໋. ຄັກບໍ່? ຄັກບໍ່? ຄືກັນແຫຼະ ໃຈເຢັນນະ ມາ ເວົ້າໄທ. ອັນດຽວເນາະ. ຄັກເນາະ ແຊບຢູ່. ຂ້ອຍກໍບໍ່ໄດ້ບອກໃຫ້ທາງສາມີນາເຮັດເລີຍນີ້ກ່ອນ. ເຮັດໄໝ? ໝີ່ກໍມີຢູ່ເນາະ ລູກຊີ້ນກໍມີ ຕີນໄກ່ກໍມີ. ໂອ້ຍ ຄົບເລີຍ. ໃນເລື່ອງເນາະ. ໃນເລື່ອງ ໃນເລື່ອງ. ສາມີນາຕຳແຊບຢູ່ແລ້ວ. ແມ່ນຢູ່. ເອົາອີກ. ໄປຊີມ ຕັ້ງໃຈຊີມ. ຍັງບໍ່ໄດ້ຊີມບໍ່? ກິນໄດ້ ກິນໄດ້. ໝົດແລ້ວ. ອັນນີ້ຊີມບໍ່? ຂ້ອຍຊິຕັ້ງໃຈ ຕັ້ງໃຈຊີມແຫຼະ ເນາະ. ມາເຖິງຂະໜາດນີ້ແລ້ວ ຫາກັນຊີມ. ມັນຊິແຕກຕ່າງກັນແນວໃດຫັ້ນນະ? ໂອ້ ເອົາສອງອັນມາລວມກັນບໍ່? ເຂົ້າ ບັດແລ້ວກະໄປເລີຍ ບໍ່ຕ້ອງຢຸດບັດນີ້ເນາະ. ບໍ່ຢຸດໄດ້ບັດນີ້ ໄປຮອດບໍ່ໄດ້ບັດນີ້. ເມື່ອກ່ອນນະຊື້ກັບເຂົ້າຢູ່ນີ້ແຫຼະ. ຈັ່ງໃດຍັງໄປນັ່ງກິນຢູ່ ຮົ່ມ ໄປຫານັ່ງກິນຢູ່ຮົ່ມບັດນີ້. ມີຖ້ວຍອ້ວງແທ້ເນາະ. ເມື່ອເສຍເວລາຖ້າອັນນ່າ ນັ່ງເພິ່ນເຮັດໃຫ້ກິນໃຫ້ ເຕີມເງິນໃນຮ້ານເນາະ. ບໍ່ ກໍມັນໄດ້ບັດຕາມເວລາ ເວລາມັນເຖິງຮອດ 2 ໂມງແລ້ວ. ກິນເຂົ້າກ່ອນເນາະ. ຕໍ່ໃຫ້ມັນມາຮອດອັນ ກ່ອນ 10 ໂມງ 11 ໂມງຊີ້ ເຮົາຈະຢາກກັນ ເຮົາກໍຊື້ໄວ້ ເຮົາກໍຊື້ໄວ້ກ່ອນແມ່ນບໍ່ລະ? ນີ້ບັດເວລາຢາກແລ້ວບັດ ກິນຂ້າງໜ້າບັດ ເນາະ ຍັງອີກນັ້ນດີເດ້ ໄກເນາະ ເພາະວ່າກວ້າງກວ່າແມ່ນ້ຳໂຂງອີກແລ້ວເນາະ ແມ່ນ້ຳຂອງອີກແລ້ວເນາະ. ເອີ ມັນ ກວ້າງ ກວ້າງກວ່າໃດເນາະ ຜູ້ ກວ້າງກວ່າຢູ່ ອ່ະ ມັນກວ້າງເດ້ ແມ່ນ ມັນເປັນອ່າງເນາະ ເປັນເວິງໃຫຍ່ເລີຍ ເປັນອ່າງ ນ້ຳຂອງມັນກໍຍາວໄປເນາະ ແມ່ນ ໂອ້ຍ ກິນໄໝ? ໃຫຍ່ເສຍ ອ່ະ ດຽວພັກເບຣກໄວ້ກ່ອນ ພີ່ນ້ອງເອີຍ. ພີ່ນ້ອງເອີຍເນາະ ຕອນຕັດພາບມາອີກວັນນີ້ກໍຂຶ້ນລົດປຸບຕັບປຸບຕັບເບິດແລ້ວພຸ້ນນະເນາະ. ພີ່ນ້ອງເອີຍ ເອົາ ກໍຊິໄດ້ເດີນທາງກ່ອນເດີບັດນີ້ ພີ່ນ້ອງເອີຍ. ນີ້ແຫຼະ ເອົາ ຮ້ານນັ້ນ ອ້າຍຫຍັງເກາະ ຊື່ຮ້ານນະ ບອກເພິ່ນແດ່. ຊື່ເຮົາຫວາ? ໂດຍ ຊື່ແສງຈັນ ແສງຈັນ. ໂດຍ ອ້າຍແສງຈັນເນາະ. ໂດຍ ຜູ້ໃດໄກໄປໄກມາທາງນີ້ກໍແວະມາກິນເຂົ້າກິນນ້ຳຢູ່ຮ້ານເພິ່ນໄດ້ເດີພີ່ນ້ອງເດີເນາະ. ຢູ່ສຸຍເນາະ. ໂດຍ ຢູ່ສຸຍນີ້ແຫຼະພີ່ນ້ອງ ຢູ່ຮິມສຸຍເນາະ. ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ຜູ້ໃດມາຫຼິ້ນມາທ່ຽວຢູ່ແຖວນີ້ກໍແວະມາກິນເຂົ້າກິນນ້ຳຢູ່ຮ້ານເພິ່ນໄດ້ເດີພີ່ນ້ອງເດີເນາະ. ໄປ ທາງໝໍແສນຂໍຕົວໄປກ່ອນເດີບັດນີ້. ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ກ່ອນແລ້ວ ສະບາຍດີພີ່ນ້ອງເອີຍ.